ທ່ານຜູ້ຊົມ, ບໍລິສັດດວງດາວສະຫວັນຈຳກັດຜູ້ດຽວ ເປັນບໍລິສັດໜຶ່ງໃນ ສປປ ລາວ ທີ່ສົ່ງເສີມວຽກງານກະສິກຳ ເພື່ອຕອບສະໜອງນະໂຍບາຍຂອງລັດຖະບານ ໃນການສົ່ງເສີມເສດຖະກິດເອກະລາດເປັນເຈົ້າຕົນເອງ. ໂຄງການນີ້ໄດ້ທົດລອງໃນການປູກຫົວດຸກເດື່ອສາຍພັນລາວ ຢູ່ທີ່ແຂວງອຸດົມໄຊ ແລະ ໃນອະນາຄົດແມ່ນຈະໄດ້ຂະຫຍາຍໄປສູ່ແຂວງອື່ນໆຕື່ມອີກ. ທ່ານນາງ ດວງຈັນ ຄຳມະວົງ ປະທານບໍລິສັດດວງດາວສະຫວັນຈຳກັດຜູ້ດຽວ ໄດ້ໃຫ້ຮູ້ວ່າ ບໍລິສັດດວງສະຫວັນເປັນບໍລິສັດໜຶ່ງດຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມີແຜນຈະສົ່ງເສີມປະຊາຊົນປູກຫົວດຸກເດື່ອສາຍພັນລາວ ຈົງຈິ້ງ ຢາໂມຢີ ໃນລາວ. ໂຄງການນີ້ເລີ່ມທົດລອງປູກຢູ່ແຂວງອຸດົມໄຊໃນປີ 2023 ເປັນຕົ້ນມາ. ເນື່ອງຈາກວ່າແຂວງດັ່ງກ່າວນີ້ມີດິນ, ອາກາດທີ່ເໝາະສົມໃນການປູກ ແລະ ແຂວງອຸດົມໄຊຍັງເປັນແຂວງທຳອິດທີ່ບໍລິສັດໄດ້ມີການທົດລອງການປູກໃນເນື້ອທີ່ 300 ກວ່າເຮັກຕາໃນສາມບ້ານທີ່ເມືອງໄຊ. ສ່ວນແນວພັນທີ່ນຳມາປູກແມ່ນນຳເຂົ້າມາຈາກສາທາລະນະລັດປະຊາຊົນຈີນ, ອິນໂດເນເຊຍ ແລະ ໄທ. ພາຍຫຼັງທີ່ທົດລອງປູກໄດ້ຮັບຜົນດີ, ທາງບໍລິສັດແມ່ນມີແນວທາງສົ່ງເສີມໃຫ້ປະຊາຊົນປູກໃນຮູບແບບ 2+3, ປະຊາຊົນເປັນເຈົ້າຂອງດິນ ແລະ ແຮງງານ, ສ່ວນບໍລິສັດແມ່ນສະໜອງແນວພັນ, ເຕັກນິກຕ່າງໆ ແລະ ເກັບຊື້ຈາກປະຊາຊົນ. ບໍລິສັດຂອງພວກເຮົາພ້ອມກັບວິຊາການຈາກປະເທດຈີນ ທ່ານ ເຈິງ ເຈົາເຈີ ຈາກແຂວງກຸຍໂຈວເນາະ ໄດ້ຮ່ວມມືຈັບມືກັນ ນຳເອົາແນວພັນເຂົ້າມາປະເທດລາວເຮົາ 250 ຕົ້ນເນາະ ໄດ້ມາປູກທີ່ແຂວງອຸດົມໄຊເນາະ ແລະ ປີນີ້ພວກເຮົາໄດ້ສາມາດເກັບເອົາແນວພັນເນາະ ເປັນເມັດບົນໃບ ໄລຍະການປູກແມ່ນ 5 ເດືອນກັບ 16 ມື້ເນາະພີ່ນ້ອງ. ພວກເຮົາກໍສາມາດເກັບກ່ຽວໄດ້ ແລ້ວທີ່ສຳຄັນທີ່ສຸດເນາະ ສາມາດເປັນອາຫານ, ເປັນຢາ, ເປັນເຄື່ອງສຳອາງ ແລະ ລາຄາຄ້ຳປະກັນຂອງບໍລິສັດດວງດາວສະຫວັນພວກເຮົາແມ່ນ 5000 ກີບຕໍ່ 1 ກິໂລເນາະ. ການທົດລອງປູກຢູ່ແຂວງອຸດົມໄຊ ປັດຈຸບັນໃນເນື້ອທີ່ທັງໝົດແມ່ນ 300 ກວ່າເຮັກຕາ, ເຊິ່ງການປູກແມ່ນປູກເພື່ອເອົາແນວພັນໄວ້ໃນປີຕໍ່ໄປ. ສ່ວນໃນປີ 2025 ນີ້ ສາມາດເກັບກູ້ໄດ້ແນວພັນທັງໝົດ 15,000 ຕົ້ນ. ແນວພັນດັ່ງກ່າວແມ່ນຈະສະໜອງໃຫ້ປະຊາຊົນທີ່ມີຄວາມສົນໃຈຢາກເຂົ້າຮ່ວມໃນໂຄງການ ແລະ ຢູ່ແຂວງອຸດົມໄຊ, ທາງບໍລິສັດຍັງມີແຜນຈະຂະຫຍາຍໄປຍັງແຕ່ລະບ້ານພາຍໃນເມືອງຕ່າງໆ. ໃນແຕ່ລະປີຈະມີການຂະຫຍາຍເນື້ອທີ່ໃຫ້ຫຼາຍຂຶ້ນ ແລະ ໃຫ້ໄດ້ຫົວດຸກເດື່ອເປັນຈຳນວນຫຼາຍຂຶ້ນ ເພື່ອສະໜອງວັດຖຸດິບດັ່ງກ່າວນີ້ເຂົ້າໃນໂຮງງານ ແລະ ປຸງແຕ່ງເປັນຜະລິດຕະພັນຕ່າງໆ ເພື່ອສົ່ງອອກ. ຫົວດຸກເດື່ອສາມາດປູກໄດ້ໃນເຂດພູພຽງ, ຕາມເນີນພູ, ຮົ່ມຕົ້ນໄມ້ໃຫຍ່ ແລະ ເຂດທົ່ງພຽງ, ຂຶ້ນກັບແຕ່ລະເຂດພູມອາກາດທີ່ແຕກຕ່າງກັນ. ສຳລັບການປູກແມ່ນໃຊ້ແນວພັນ 800 ເຖິງ 900 ກວ່າກິໂລຕໍ່ 1 ເຮັກຕາ, ຜົນຜະລິດແມ່ນ 600 ຕົ້ນຕໍ່ເຮັກຕາ, ໄລຍະການປູກແມ່ນ 5 ເດືອນກັບ 16 ວັນ. ຫົວດຸກເດື່ອເປັນພືດຊະນິດໜຶ່ງທີ່ສັດຕູພືດບໍ່ທຳລາຍ, ຈຶ່ງເຮັດໃຫ້ໄດ້ຮັບຜົນຜະລິດຫຼາຍກວ່າພືດຊະນິດອື່ນໆ ແລະ ບໍ່ມີຜົນກະທົບຕໍ່ດິນ. ຂ້າພະເຈົ້າຊື່ ເຕິງ ເຈົາເຕີ, ວິຊາການກ່ຽວກັບການປູກຫົວດຸກເດື່ອ ຫຼື ຫົວພຸກສາຍພັນລາວ ຈົງຈິງ ຢາໂມຢີ, ເຊິ່ງໄດ້ນຳມາປູກຢູ່ ສປປ ລາວ ຈຳນວນ 250 ຕົ້ນ, ໄດ້ປູກຢູ່ແຂວງອຸດົມໄຊ. ແນວພັນຫົວດຸກເດື່ອ ສາມາດປູກໄດ້ທົ່ວປະເທດເຮົາເລີຍ, ເພາະວ່າທຸກແຂວງພວກເຮົາໄດ້ນຳເອົາດິນໄປວິໄຈ ແລະ ຫົວພຸກສາຍພັນລາວ ຈົງຈິງ ຢາໂມຢີ ສາມາດປຸງແຕ່ງເປັນອາຫານ, ເປັນຢາປົວພະຍາດ ແລະ ເປັນເຄື່ອງສຳອາງ. ນອກນີ້, ຖ້າພວກເຮົາກິນຫົວດຸກເດື່ອ ຈະເຮັດໃຫ້ສຸຂະພາບແຂງແຮງດີ. ແລະ ທີ່ສຳຄັນທີ່ສຸດ, ຖ້າໂຄງການນີ້ປູກຢູ່ບັນດາແຂວງທົ່ວປະເທດ, ຈະເຮັດໃຫ້ປະຊາຊົນມີວຽກເຮັດງານທຳ, ມີລາຍຮັບ ແລະ ກໍກາຍເປັນຜະລິດຕະພັນທີ່ມີຄຸນນະພາບສົ່ງອອກໄປຕ່າງປະເທດ, ເຊັ່ນ ປະເທດຈີນ, ຍີ່ປຸ່ນ, ເກົາຫຼີ ຫຼື ທົ່ວໂລກ. ທ່ານ ເຕິງ ເຈົາເຕີ, ວິຊາການຂອງໂຄງການປູກຫົວດຸກເດື່ອຈາກສາທາລະນະລັດປະຊາຊົນຈີນ ໄດ້ແນະນຳ ແລະ ສາທິດແຕ່ລະຂັ້ນຕອນໃນການປູກ, ເກັບກູ້ ແລະ ວິທີການຕ່າງໆ ເພື່ອໃຫ້ຮູ້ທຸກຂັ້ນຕອນຂອງການປູກພືດດັ່ງກ່າວ ແລະ ທ່ານຍັງໄດ້ບອກກັບນັກຂ່າວຕື່ມອີກວ່າ ຫົວດຸກເດື່ອ ຕາມການວິໄຈຂອງນັກຊ່ຽວຊານຕ່າງປະເທດເຫັນວ່າ ພືດຊະນິດນີ້ເປັນພືດທີ່ມີສັບພະຄຸນສຳຄັນຫຼາຍຢ່າງ ເຊັ່ນ ສາມາດປຸງແຕ່ງເປັນຢາພື້ນເມືອງ, ຢາປິ່ນປົວພະຍາດໄຂ້ຍຸງ, ມາເລເຣຍ, ຢາຕ້ານພະຍາດມະເຮັງ, ສາມາດປຸງແຕ່ງເປັນອາຫານ ແລະ ເຄື່ອງສຳອາງຕ່າງໆ. ສຳລັບນະໂຍບາຍຂອງບໍລິສັດ, ປະຊາຊົນຜູ້ທີ່ເຂົ້າຮ່ວມໂຄງການ, ທາງບໍລິສັດແມ່ນຈະສະໜອງແນວພັນໃຫ້, ສົ່ງວິຊາການລົງໄປແນະນຳທາງດ້ານເຕັກນິກຕ່າງໆ ໃຫ້ກັບປະຊາຊົນມີຄວາມເຂົ້າໃຈ ແລະ ຮັບປະກັນໃນການປູກໃຫ້ໄດ້ຜົນດີ ແລະ ບໍລິສັດຈະເປັນຜູ້ເກັບຊື້ຫົວດິບທັງໝົດໃນມູນຄ່າ 5000 ກີບຕໍ່ກິໂລ.